ຕັດພາບມາຢູ່ທາງອັນບ້ານແມ່ຄຳຕາມື້ນີ້ພີ່ນ້ອງເອີຍ ຝົນຕົກ ປາດໂທ້ ຝົນຕົກປ່ອຍໆ ພີ່ນ້ອງເອີຍ. ມື້ຄືນນີ້ກໍເບິດຄືນ ນ້ຳຖ້ວມໄປໃສບໍ່ໄດ້ເລີຍ ກໍເລີຍແວະມາຕິດຕາມເບິ່ງຄອບຄົວ. ໂອ້ ແມ່ຄຳຕານີ້ຊິໄປໃສມື້ນີ້ຫາ? ໄປດຳນາ. ໂອ້ ຄືເກົ່າຄູ່ມື້ເລີຍເນາະ. ໂດຍ. ສະບາຍດີນາງ. ສະບາຍດີ. ສອງແມ່ລູກ. ໂອ້ ມືດແທ້ບັດນີ້. ມືດ. ຊິໄປແລ້ວນະນີ້? ຊິໄປແລ້ວ. ໂອ້ ໄປດຳນາໄກບໍ່? ໂອ້ ບ້ານໂນນ ບ້ານ. ໂອ້ ໄປຮັບຈ້າງຄູ່ມື້ເລີຍ. ຮັບຈ້າງຄູ່ມື້. ເອີ ຊິໄປແຫຼະ. ຊິໄປແລ້ວ. ໄປຊະ ຊິໄປຕາມໄປເບິ່ງ. ປໍ ແສດງວ່າໄດ້ຫຼາຍເຕີບໄດ້ເຂົ້າເນາະ ໄປຮັບຈ້າງບໍ່ທາງບົນນີ້ເນາະ. ໄດ້ພໍກິນ. ຈົນບໍ່ໄດ້ຢູ່ເນາະ. ໂດຍ. ຢູ່ດີມີແຮງຢູ່ບໍ່ຊຸມເຈົ້າ? ໂດຍ. ອໍ ນີ້ແຫຼະພີ່ນ້ອງເອີຍ ຂະຫຍັນຂອງແທ້. ພໍໄປພໍມາ. ປໍ ພີ່ນ້ອງເອີຍ ພໍຊ່ອຍແລ້ວ ແລ້ວກະເພິ່ນກໍບໍ່ໄດ້ຢູ່ຊື່ໆເດ້ ສອງແມ່ລູກນີ້ພີ່ນ້ອງ ຊິໄປດຳໄຮ່ດຳນາພຸ້ນເນາະ. ໂດຍ. ປໍ ຊິເຂົ້າເດືອນແລ້ວດຳນາເນາະ. ໂອ້ ໂອ້ ໄດ້ຫຼາຍແລ້ວພີ່ນ້ອງເອີຍ. ອັນນ່າ ບາງມື້ກໍເອົາເງິນ ບາງມື້ກໍເອົາເຂົ້າແຫຼະເນາະ. ແມ່ນ. ຖ້າເຮົາບໍ່ມີເງິນໃຊ້ກໍເອົາເງິນບໍ່? ເອົາເງິນ ເງິນນາ. ເອີ ເງິນນາເນາະ ແຕ່ເຈົ້າກໍເອົາເຂົ້າ. ເອົາເຂົ້າ. ເອີ ໄປ ຈັກຊິຫາອີ່ຫຍັງຍາມນີ້. ປໍ ໜໍ່ໄມ້ກໍອອກພີ້ ຢູ່ເນາະ ອອກພີ້. ອ້າວ ນີ້ ນີ້ ພີ່ນ້ອງເອີຍ ນີ້ເນາະ. ແມ່ນ. ໜໍ່ບັກໃຫຍ່ໜຶ່ງ ພີ່ນ້ອງເອີຍ ນີ້. ເອີ ກິນແຕ່ໜໍ່ໄມ້ຫັ້ນແຫຼະ. ຍາມນີ້ໜໍ່ໄມ້ຫຼາຍເນາະ. ກິນແຕ່ໜໍ່ໄມ້ຫັ້ນ. ກິນແຕ່ໜໍ່ໄມ້. ແມ່ນ. ບໍ່ໄດ້ເຮັດທຸງເຮັດອີ່ຫຍັງໄວ້ບໍ່? ບໍ່. ມັນບໍ່ແຊບບໍ່ ຫຼືແນວໃດ? ຍັງບໍ່ທັນເຮັດ. ຍັງບໍ່ແລ້ວວຽກເນາະ. ເອີ ໄປພີ່ນ້ອງເອີຍ ໄປເບິ່ງບ່ອນທີ່ເພິ່ນເຮັດວຽກ. ນີ້ພີ່ນ້ອງເອີຍ ດຳນາ ດຳນາ. ເອີ ມາ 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 ທຸກຄົນມາດຳນາຊ່ອຍແດ່. ດຳນາຊ່ອຍກັນແດ່. ເອີ ໄວເນາະ. ເບິ່ງພີ່ນ້ອງເອີຍ ໃກ້ຊິແລ້ວແລ້ວຕົວນີ້ເນາະ. ໜຶ່ງ ສອງ ສາມ ນີ້ເນາະ ສີ່ ໂອ້ ນີ້ ມາແລ້ວກະດຳໂລດເນາະ. ຝົນເລີ່ມຕົກແລ້ວນີ້ ປ່ອຍໆລົງມາແລ້ວນີ້. ສະບາຍດີອາ. ເອີ ປາໂທ້ ພີ່ນ້ອງເອີຍ ໂອ້ ໄວເນາະ ແລ່ນໜ້າກະ ເອີ. ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ກໍຍິນດີເຂົ້າສູ່ຊ່ອງຢູທູບ ເບົາຫຼ້າສາຍບຸນເນາະ ຄຸນນະທຳຄືເກົ່າ ພີ່ນ້ອງເອີຍເນາະ. ຕັດພາບມາຢູ່ທາງອັນບ້ານແມ່ຄຳຕາມື້ນີ້ ພີ່ນ້ອງເອີຍ ຝົນຕົກ ປາດໂທ້ ຝົນຕົກປ່ອຍໆ ພີ່ນ້ອງເອີຍ. ມື້ຄືນນີ້ກໍເບິດຄືນ ນ້ຳຖ້ວມໄປໃສບໍ່ໄດ້ເລີຍ ກໍເລີຍແວະມາຕິດຕາມເບິ່ງຄອບຄົວ. ໂອ້ ແມ່ຄຳຕານີ້ຊິໄປໃສມື້ນີ້ຫາ? ໄປດຳນາ. ໂອ້ ຄືເກົ່າຄູ່ມື້ເລີຍເນາະ. ໂດຍ. ສະບາຍດີນາງ. ສະບາຍດີ. ສອງແມ່ລູກ. ໂອ້ ມືດແທ້ບັດນີ້. ມືດ. ຊິໄປແລ້ວນະນີ້? ຊິໄປແລ້ວ. ໂອ້ ໄປດຳນາໄກບໍ່? ໂອ້ ບ້ານໂນນ ບ້ານ. ໂອ້ ໄປຮັບຈ້າງຄູ່ມື້ເລີຍ. ຮັບຈ້າງຄູ່ມື້. ເອີ ຊິໄປແຫຼະ. ຊິໄປແລ້ວ. ໄປຊະ ຊິໄປຕາມໄປເບິ່ງ. ປໍ ແສດງວ່າໄດ້ຫຼາຍເຕີບໄດ້ເຂົ້າເນາະ ໄປຮັບຈ້າງບໍ່ທາງບົນນີ້ເນາະ. ໄດ້ພໍກິນ. ຈົນບໍ່ໄດ້ຢູ່ເນາະ. ໂດຍ. ຢູ່ດີມີແຮງຢູ່ບໍ່ຊຸມເຈົ້າ? ໂດຍ. ອໍ ນີ້ແຫຼະພີ່ນ້ອງເອີຍ ຂະຫຍັນຂອງແທ້. ພໍໄປພໍມາ. ປໍ ພີ່ນ້ອງເອີຍ ພໍຊ່ອຍແລ້ວ ແລ້ວກະເພິ່ນກໍບໍ່ໄດ້ຢູ່ຊື່ໆເດ້ ສອງແມ່ລູກນີ້ ພີ່ນ້ອງ ຊິໄປດຳໄຮ່ດຳນາພຸ້ນເນາະ. ໂດຍ. ປໍ ຊິເຂົ້າເດືອນແລ້ວດຳນາເນາະ. ໂອ້ ໂອ້ ໄດ້ຫຼາຍແລ້ວພີ່ນ້ອງເອີຍ. ອັນນ່າ ບາງມື້ກໍເອົາເງິນ ບາງມື້ກໍເອົາເຂົ້າແຫຼະເນາະ. ແມ່ນ. ຖ້າເຮົາບໍ່ມີເງິນໃຊ້ກໍເອົາເງິນບໍ່? ເອົາເງິນ ເງິນນາ. ເອີ ເງິນນາເນາະ ແຕ່ເຈົ້າກໍເອົາເຂົ້າ. ເອົາເຂົ້າ. ເອີ ໄປ ຈັກຊິຫາອີ່ຫຍັງຍາມນີ້. ປໍ ໜໍ່ໄມ້ກໍອອກພີ້ ຢູ່ເນາະ ອອກພີ້. ອ້າວ ນີ້ ນີ້ ພີ່ນ້ອງເອີຍ ນີ້ເນາະ. ແມ່ນ. ໜໍ່ບັກໃຫຍ່ໜຶ່ງ ພີ່ນ້ອງເອີຍ ນີ້. ເອີ ກິນແຕ່ໜໍ່ໄມ້ຫັ້ນແຫຼະ. ຍາມນີ້ໜໍ່ໄມ້ຫຼາຍເນາະ. ກິນແຕ່ໜໍ່ໄມ້ຫັ້ນ. ກິນແຕ່ໜໍ່ໄມ້. ແມ່ນ. ບໍ່ໄດ້ເຮັດທຸງເຮັດອີ່ຫຍັງໄວ້ບໍ່? ບໍ່. ມັນບໍ່ແຊບບໍ່ ຫຼືແນວໃດ? ຍັງບໍ່ທັນເຮັດ. ຍັງບໍ່ແລ້ວວຽກເນາະ. ໄປພີ່ນ້ອງເອີຍ ໄປເບິ່ງບ່ອນທີ່ເພິ່ນເຮັດວຽກ. ອໍ ໂທ້ ໂອ້ ແຕ່ລະມື້ປ່ຽນໄປປ່ຽນມາເນາະ. ວັນເທົ່າໃດນີ້ໄປດຳນີ້? ວັນລະປິດປາຍເນາະ. ໂອ້ ສູ້ໆ ອົດເອົາ ອົດເອົາ. ດຽວທັງກ່ຽວທັງດຳກໍໄດ້ຫຼາຍເຕີບຢູ່ດອກພີ່ນ້ອງເອີຍ. ຕຽມເບິ່ງດູ ກະຕ່າຕິບຄົງຕິບເຂົ້າພີ່ນ້ອງເນາະ. ພຸ້ນແຫຼະພີ່ນ້ອງເອີຍ ຊິໄປບ່ອນນະພຸ້ນ. ພີ່ນ້ອງເອີຍ ໝູ່ບ້ານຂອງແມ່ຄຳຕາ ສ່ວນຫຼາຍຊິເປັນໝູ່ບ້ານເກົ່າພີ່ນ້ອງເອີຍ ຢູ່ຝັ່ງນີ້. ແຕ່ກ່ອນມັນເປັນວັດເດ້ນີ້ ວັດເກົ່າເນາະນີ້ ຕົ້ນໄມ້ນີ້ໃຫຍ່ໆ ນີ້ພີ່ນ້ອງເອີຍ. ນີ້ ທົ່ງໄຮ່ທົ່ງນາເບິ່ງພີ່ນ້ອງ. ຝົນຟ້າອາກາດກໍຄືເກົ່າພີ່ນ້ອງເອີຍ ຟ້າຄຶ້ມ. ອໍ ເບິ່ງຊົງຊິຕົກເບິດມື້ແລ້ວມື້ນີ້. ຮົ້ວນີ້ອັດບໍ່ນີ້? ໂອ້ ອັດເນາະ. ນີ້ພີ່ນ້ອງເອີຍ ປໍເນາະ ນ້ຳລົ້ນໄຮ່ລົ້ນຄັນເນາະ. ໂອ້ຍ ເສຍດາຍແຕ່ຄັນຕ່ຳຕົວນີ້ເນາະ ຖ້າຄັນສູງນີ້ເຂົ້າງາມໄດ໋ນີ້. ນີ້ພີ່ນ້ອງເອີຍ ເນາະ ນາຕີນບ້ານເນາະ. ເອີ ໂທ້ ພີ່ນ້ອງເອີຍ ເລີ່ມງາມ. ມີຫຍັງຫັ້ນນະ? ໂອ້ ໝາກຄໍ້ ພີ່ນ້ອງເອີຍ ນີ້ເຕັມຕົ້ນເລີຍ. ເອີ ໝາກກະຂອງເພິ່ນແຫຼະ ຈະໄປເອົາໃດ. ເອີ ພີ່ນ້ອງເອີຍ ພໍເລີ່ມງາມແລ້ວເນາະນີ້ ດຳໄດ້ປະມານທິດປາຍເນາະນີ້ເນາະ. ເອີ ນາຕີນບ້ານມັນງາມພີ່ນ້ອງ. ຖ້າແມ່ນເຂົາໄປເຮັດຄັນໄດ້ນີ້ແຮງຄັກເນາະ. ເຂົາບໍ່ໄດ້ປັ້ນຄັນພີ່ນ້ອງເອີຍ ທ່ານນີ້. ນີ້ ຖ້າແມ່ນເປັນນາພໍ່ລຸງຫ້ານີ້ ເຂົ້ານີ້ທ່ານຊິເອົານີ້ ເພາະວ່າມັນ ເນາະ ນາຕີນບ້ານ ເພາະວ່າຂີ້ງົວນະມັນຊິເຕັມຢູ່ແຖວນີ້ເນາະ. ເອີ ນີ້ຜ່ານບ້ານໂນນຕົວນີ້ເນາະພີ່ນ້ອງ ບ້ານເກົ່າອີກຕົວນີ້. ດຳຊົນນະພຸ້ນເນາະ. ເອີ ນີ້ພີ່ນ້ອງເອີຍ ບໍ່ໄດ້ມາຫຼາຍມື້ແລ້ວ ມາຫາຊິເພິ່ນ ມາເທື່ອໃດກໍບໍ່ພໍ້ ມາຕະຫຼອດເດ້. ລາວໄປຄູ່ມື້ພີ່ນ້ອງເອີຍ ຄວາມຂະຫຍັນ. ມື້ນີ້ກໍເລີຍເຫັນຊິເພິ່ນ ອັນນະ ມື້ນີ້ກໍໄປນຳນີ້ ມາພົບພໍ້ແຕ່ເຊົ້າພີ່ນ້ອງເອີຍ ກໍເລີຍເຫັນຊິເພິ່ນອອກແຕ່ເຊົ້າ ກໍເລີຍຕາມມາເບິ່ງ. ສາມມື້ນີ້ແຫຼະໄປນຳ. ເອີ ສາມມື້ນີ້ເນາະ ຕາມໄປນີ້ເນາະ. ນີ້ພີ່ນ້ອງເອີຍ ຜູ້ມີເຂົ້າກໍເອົາເຂົ້າໃຫ້ ຜູ້ບໍ່ມີເຂົ້າກໍເອົາເງິນໃຫ້. ເອີ ຜູ້ມີເຂົ້າເຂົາເອົາເຂົ້າໃຫ້ ຜູ້ມີເງິນເຂົາເອົາເງິນໃຫ້ ເພິ່ນວ່າ. ຫາກເລືອກເປັນເຂົ້າຫຼາຍກວ່າເນາະ ເພາະວ່າເຮົາໄປເຮັດນາ ອັນສຳຮອງເຂົ້າໄວ້ພີ່ນ້ອງເອີຍ ບໍ່ມີເງິນຊື້ເຂົ້າ ກໍຕ້ອງເອົາເຂົ້າໄວ້. ເຂົ້ານີ້ເປັນອາຫານຫຼັກເດ້ເນາະ. ເອີ ບ້ານນີ້ເຂົາອອກທາງໃດບັດນີ້ ດຳນາຕັນນະ? ມັນມີເສັ້ນທາງອອກບໍ່? ອອກທາງພຸ້ນ. ໂອ້ ໂຄ້ງອອກພຸ້ນອີກເຫລອ? ແມ່ນ. ລົດຈັກລົດຫຍັງນີ້ໃດ? ລົດຈັກລົດໄຖເຂົາກໍໄຕ່ຄັນນາພຸ້ນ ອອກພຸ້ນ ອອກພຸ້ນ. ຄືງຽບແທ້ ເຮືອນຊຸມເພິ່ນ ໄປນອນໄຮ່ນອນນາກັນເບິດບໍ່? ໂອ້ ເຂົາບໍ່ໄດ້ຢູ່ບ້ານ ແຖວນີ້ຢູ່ນາໝົດ. ເອີ ພີ່ນ້ອງເອີຍ ບໍ່ໄດ້ຢູ່ບ້ານເນາະ. ນອນໄຮ່ນອນນາກັນ. ນີ້ແຫຼະ ໂອ້ ດຳຢູ່ນີ້. ເອີ ນາເພິ່ນຕີນບ້ານ ເພິ່ນກໍເລີຍບໍ່ໄດ້ໄປຕົວນີ້ເນາະ. ໄປຄືກັນ ນາໂຄກກໍມີ. ນາໂຄກກໍມີ. ໂດຍ. ເພິ່ນແລ້ວແລ້ວນາໂຄກ. ແມ່ນ. ເບິ່ງໝາກເຟືອງກ່ອນ. ໂອ້ ໝາກເຟືອງເນາະ. ຢຽບກໍບໍ່ໄດ້. ດົກນີ້ລົ້ນກອງໝາກເຟືອງເນາະ. ໂອ້ ໝາກເຟືອງນີ້ເປັນຕະຫຼອດເນາະ. ເປັນ ນ້ຳບົກເລີຍ ນ້ຳໃນ. ໂອ້ ດຳມານີ້ນີ້. ນີ້ແຫຼະ. ໂອ້ ເຂົ້າທ່າຕົວນີ້ ກໍບໍ່ໄດ້ໄກປານໃດເນາະ. ໂດຍ. ຈາກເຮືອນມາ. ໂດຍ. ນີ້ພີ່ນ້ອງເອີຍ ດຳນາແລ້ວບາດນີ້ເນາະ. ນາຕິດບ້ານຕົວນີ້ກະເນາະ. ນີ້ບໍ່ນີ້ນາ ຊິລົງດຳເລີຍບໍ່ນີ້? ໂອ້ ຫຸ່ນໄຖໄວ້ອີກເນາະ ຍັງບໍ່ຫຼາຍເນາະ. ນີ້ພີ່ນ້ອງ ໂອ້ ເອົາແຕ່ເຊົ້າແລ້ວເນາະ. ໂອ້ ສະບາຍດີ. ນີ້ພີ່ນ້ອງເອີຍ ດຳນາ ດຳນາ. ມາ ທຸກຄົນມາດຳນາຊ່ອຍແດ່ ດຳນາຊ່ອຍກັນແດ່. ໄວເນາະ. ເບິ່ງພີ່ນ້ອງເອີຍ ໃກ້ຊິແລ້ວແລ້ວຕົວນີ້ເນາະ. ໜຶ່ງ ສອງ ສາມ ນີ້ເນາະ ສີ່ ຮອດໄສນາຊຸມເຈົ້ານີ້? ໂອ້ ໂຄ້ງ ໂອ້ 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 ສອງໄຮ່ຢູ່ໜ້າບ້ານ. ນາໂຄກຕ່າງຫາກ ນາໂຄກອີກຕ່າງຫາກ. ພຸ້ນ ພີ່ນ້ອງ ກ້າງາມເນາະ. ກ້າເພິ່ນພີ່ນ້ອງເອີຍ ຫວ່ານໃໝ່ໆເດ້ນີ້ເນາະ ມັນຍັງງອກເນາະ. ນີ້ ມາແລ້ວກະດຳໂລດເນາະ. ຝົນເລີ່ມຕົກແລ້ວນີ້ ປ່ອຍໆລົງມາແລ້ວນີ້. ສະບາຍດີອາ. ປາໂທ້ ພີ່ນ້ອງເອີຍ ໂອ້ ໄວເນາະ ແລ່ນໜ້າກະລະ. ບໍ່ ຫຼາຍຄົນກໍງົງອະ ດຳນາຄືກອງກົ້ນນະ ມັນເປັນຫຍັງເບາະ? ໂອ້ ຝົນຕົກມາແລ້ວພີ່ນ້ອງເອີຍ ບາດນີ້ ຕົກ ປ່ອຍໆແລ້ວບາດຕາຍບາດນີ້ ບໍ່ໄດ້ຖືເສື້ອກັນຝົນມາຊ້ຳເນາະ. ແມ່ນ ປຽກເລີຍແຫຼະທີນີ້ ກໍບໍ່ໄດ້ຖື. ດຳຄູ່ມື້. ໂອ້ຍ ດີແຫຼະ ດີແຫຼະ ຖ້າດຳນີ້ມື້ ຊິມີມື້ຂາວ ເຂົາຈະບໍ່ດຳຄູ່ມື້. ບໍ່ໄດ້ຂາດຄູ່ມື້. ບໍ່ມີມື້ຂາວເນາະ ມີແຕ່ດຳເລີຍ. ພີ່ນ້ອງເອີຍ ດຽວນີ້ຫາກະສາມມື້ ບໍ່ຄ່ອຍມາດຳ. ໂອ້ ດຳຢູ່ພາກຫ້ອງພຸ້ນ ພາກຫ້ອງຕົວນີ້ອີກເນາະ. ນີ້ ໂອ້ ດີ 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 ແສດງວ່າຫຼາຍຄົນນີ້ຕ້ອງການຄົນດຳນາຍາມນີ້ເນາະ. ພຸ້ນ ທາງນັ້ນກະດຳເປັນ ພຸ້ນ ພີ່ນ້ອງເອີຍ ທາງນັ້ນກະເຕັມເລີຍ ສົງໄສເພິ່ນຈ້າງເນາະ ນາທົ່ງນະເນາະ. ຈ້າງຄືກັນໝົດ. ຊ່ວງນີ້ພີ່ນ້ອງເອີຍ ໄດ້ເຂົ້າເອົາເຂົ້າ. ດີ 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 ຍາມນີ້ ຄັກ ໂອ້ ໄວເນາະ ຊິຮອດອັນນ່າ ຮອດອ່ານນະພຸ້ນແຫຼະ ໄວເນາະ. ໄວແລ້ວ ພີ່ນ້ອງເອີຍ ໄວຂະໜາດ ຫຼາຍຄົນດຳຊິແລ້ວຢູ່ດອກໄຮ່ນີ້ເນາະ. ປະມານຈັກ 30 ນາທີເນາະ. ແມ່ນ. ນີ້ແຫຼະພີ່ນ້ອງເອີຍ ມັນມີຂີ້ຕົມທັງທີ ບັນຍາກາດໃນໝູ່ບ້ານແມ່ຄຳຕາ ນ້ອງແນນນາ ພີ່ນ້ອງ ກໍຖືວ່າທຸກໆປີພີ່ນ້ອງເອີຍ ສອງແມ່ລູກນີ້ກໍຕ້ອງອອກມາຫາຂໍເຂົ້າຂໍນ້ຳກິນນີ້ນະພີ່ນ້ອງ. ບໍ່ມີໄຮ່ບໍ່ມີນາ ແຕ່ວ່າຍັງດີ ແຕ່ວ່າມີເຮືອນມີຊານຢູ່ແຫຼະເນາະ. ໂດຍ ມີດິນເປັນຂອງຕົວເອງ. ແຕ່ກີ້ຫາບໍ່ມີບ່ອນຢູ່ບ່ອນອາໄສເລີຍພີ່ນ້ອງເອີຍ. ໂດຍ ກ່ອນອື່ນເບິດກໍຕ້ອງຂອບບຸນຂອບຄຸນຜູ້ໃຫຍ່ ທີ່ວ່າເຮັດໃຫ້ເພິ່ນມີເຮືອນມີຊານ ແລ້ວກະເຮັດໃຫ້ເພິ່ນແບບວ່າສະດວກສະບາຍໃນການຢູ່ການອາໄສເນາະ. ແຕ່ວ່າເລື່ອງຫາຢູ່ຫາກິນເພິ່ນກໍຈຳເປັນຕ້ອງເຮັດແບບຊີ້ເນາະພີ່ນ້ອງເນາະ ເພາະວ່າທາງຜູ້ໃຫຍ່ຊ່ວຍເຫຼືອກໍບໍ່ສາມາດຊ່ວຍໄດ້ຕະຫຼອດໄປເນາະພີ່ນ້ອງເນາະ. ຊ່ອຍບ່ອນຢູ່ອາໄສເນາະ ກໍຕ້ອງຂອບບຸນຂອບຄຸນເນາະ. ຫຼັກໆສຸດກະທີ່ຊ່ອຍຊຸເພິ່ນນີ້ກໍເປັນທາງເອື້ອຍລິຊາເນາະ ຢູ່ທາງອັນ USA ພຸ້ນແຫຼະເນາະ ແລ້ວກະແມ່ຕູ້ USA ແລ້ວກະແມ່ຕູ້ນົງຄຳບຸນເຮືອງເນາະ ເຮັດຫ້ອງນ້ຳຫຍັງໃຫ້ເນາະພີ່ນ້ອງ. ແລ້ວກະຜູ້ໃຫຍ່ອີກຫຼາຍໆທ່ານພີ່ນ້ອງເອີຍເນາະ ຊ່ອຍຢູ່ໃນເຂດຂອງອັນແມ່ຄຳຕານເນາະ. ສ່ວນຫຼາຍກະ ຜູ້ໃຫຍ່ກໍຊິເປັນທາງອັນອາເມລິກາແຫຼະພີ່ນ້ອງເອີຍ ທີ່ຊ່ອຍເຫຼືອໃນເຂດນີ້ແຕ່ແລກໆເນາະ. ອັນນີ້ກໍຄົບຮອບປີໜຶ່ງແຫຼະ ທີ່ຊຸມເພິ່ນ ອັນນ່າ ໄດ້ພົບພໍ້ກັບຊຸມເພິ່ນ ໄດ້ຊ່ວຍເຫຼືອຊຸມເພິ່ນຈົນ ອັນນ່າ ມີເຮືອນມີຊານ ມີດິນມີດອນຢູ່ ມີຫ້ອງນ້ຳຫ້ອງຫຍັງເນາະພີ່ນ້ອງ ເຈາະນ້ຳບາດານໃຫ້ເນາະ. ນີ້ແຫຼະພີ່ນ້ອງ ກໍເປັນອັນ ຂອງອັນນ່າ ຜູ້ໃຫຍ່ທຸກໆທ່ານທີ່ຊ່ວຍເຫຼືອມາ ກໍ ໂອ້ ເຮັດໃຫ້ເພິ່ນ ອັນນ່າ ມີມຸກມີໃຈ ແລ້ວກໍສູ້ຫາຢູ່ຫາກິນຕໍ່ໄປ ລ້ຽງລູກເນາະ. ສອງແມ່ລູກນີ້ກໍຂະຫຍັນພີ່ນ້ອງ ຍອມຮັບເລີຍ. ນີ້ ພີ່ນ້ອງເອີຍ ແລ້ວໜ້າໜຶ່ງເລີຍເນາະ ອັນນ່າ ນີ້ພີ່ນ້ອງເອີຍ. ເປັນໃດການຮຽນປີນີ້ ໄດ້ຂຶ້ນສອບໄດ້ຢູ່ບໍ່ນີ້ນະ? ໄດ້. ສອບໄດ້ຂຶ້ນ ມ.2 ບໍ່? ແມ່ນ. ໂອ້ ໄດ້ຂຶ້ນ ມ.2 ແລ້ວ ເກັ່ງເນາະ. ໂອ້ ດີ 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 ໄດ້ຂຶ້ນຫ້ອງ ມ.2 ແລ້ວໄດ໋ພີ່ນ້ອງເອີຍນີ້. ປີກາຍນີ້ຫ້ອງ ມ.1 ເນາະ. ໂດຍ. ກໍເປັນອັນແມ່ທ່ອນແກ້ວທີ່ຊື້ຊຸດນັກຮຽນໃຫ້ເນາະ ແລ້ວກໍຊື້ລົດ ແມ່ນ ຖີບໃຫ້ປີກາຍນີ້ພີ່ນ້ອງເອີຍ. ປີນີ້ອີກຈັກ ອັນນ່າ ວາລະກໍບໍ່ມີງົບປະມານປີນີ້ພີ່ນ້ອງເອີຍ. ອີກຈັກປະມານ 2 ເດືອນກໍໄດ້ເປີດເທີມແລ້ວເນາະ. ແມ່ນ. ວາລະບໍ່ມີງົບປະມານຊື້ໃຫ້ເພິ່ນແລ້ວປີນີ້ພີ່ນ້ອງເອີຍເນາະ. ຈະເຮັດຈັ່ງໃດພີ່ນ້ອງ ສູ້ໆເດີ. ຫາຮັບຈ້າງກໍຫາຮັບຈ້າງເອົາເຂົ້າພີ່ນ້ອງເອີຍ ບໍ່ມີບ່ອນຮັບຈ້າງຮັບບາຍເນາະ. ຍາມປິດເທີມກໍຄືໄປຊີ້ແຫຼະ ຕ້ອງ ອັນນ່າ ເຮັດໄຮ່ໄຖນາຊ່ວຍພໍ່ຊ່ວຍແມ່ເນາະ. ພີ່ນ້ອງແນນນານີ້ກໍສຸດຍອດແລ້ວພີ່ນ້ອງເອີຍ. ປີກາຍນີ້ເພິ່ນກໍໄປຫາເຂົ້າພີ່ນ້ອງເອີຍ ຮັບຈ້າງເອົາເຂົ້າຊີ້ແຫຼະ ໄດ້ປະມານ 20 ປາຍສອບ ກໍກຸ້ມພໍດີເລີຍ ກໍພໍດີມາຮອດຕອນນີ້ກໍພໍດີເບິດເລີຍພີ່ນ້ອງເອີຍ. ແຕ່ວ່າກໍບໍ່ຍາກ ຕອນນີ້ບໍ່ມີເຂົ້າກິນ ເພິ່ນກໍມາດຳຄືວ່າຊີ້ ກໍເຂົາທີ່ມີເຂົ້າກ່ອນ ເຂົາກໍໃຫ້ກ່ອນໄປເນາະ. ສົມມຸດໃຫ້ກ່ອນຈັກສອງສອບ ກໍກິນໄດ້ຢູ່ປະມານເດືອນໜຶ່ງ ຫຼືວ່າເນາະ ຫຼືເດືອນປາຍ ກໍຖ້າບໍ່ມີກິນກໍຂໍເຂົາອີກ ຂອງເຮົາມາດຳຕິດໄວ້ວ່າຊີ້ເນາະພີ່ນ້ອງເນາະ. ຖືວ່າເພິ່ນ ອັນນ່າ ຮູ້ຈັກທຳມາຫາກິນເນາະພີ່ນ້ອງເອີຍ. ຄອບຄົວນີ້ຊ່ອຍໄປແລ້ວລະ ກໍມີອີກຫຼາຍຄອບຄົວທີ່ພີ່ນ້ອງເອີຍ ຊ່ອຍໄປແລ້ວລະ ກໍບໍ່ເປັນຕາເລື່ອງພີ່ນ້ອງເອີຍ. ກໍຊິວ່າຈັ່ງໃດເນາະ ວາລະກໍພະຍາຍາມບອກສອນ ຄັນຊິເວົ້າວ່າສອນກໍຕ້ອງຂໍໂທດຂໍອະໄພເນາະ ແນະນຳວ່າຊັ້ນຊະ. ເຂົາບໍ່ກ້າໄປສອນໃຜພີ່ນ້ອງ ໄປແນະນຳໃສ່ເພິ່ນເບິດເນາະ. ຈັກຊິເຮັດຈັ່ງໃດພີ່ນ້ອງ ບາງເທື່ອກໍເຮົາແນະນຳສ່ຳທີ່ເຮົາແນະນຳໄດ້ເນາະພີ່ນ້ອງ. ບາງເທື່ອເຮົາບໍ່ຮູ້ຈິດໃຈຄົນເນາະພີ່ນ້ອງ ວ່າເປັນຈັ່ງໃດເນາະ. ເຮົາກໍບໍ່ໄດ້ຢູ່ນຳເພິ່ນມາຕະຫຼອດເນາະ ເຮົາກໍບໍ່ຮູ້ຈິດໃຈວ່າເຂົາເປັນຈັ່ງໃດເນາະພີ່ນ້ອງ. ເວລາຊ່ອຍໄປແລ້ວ ແຕ່ວ່າຊ່ອຍໄປແລ້ວ ອັນນ່າ ພັດທະນາຕົວເອງຄືວ່າຊີ້ ກະດີໃຈນຳຊຸມເພິ່ນພີ່ນ້ອງເອີຍ. ຄືຄອບຄົວແມ່ຄຳຕາ ນ້ອງແນນນານີ້ພີ່ນ້ອງເອີຍ ກະຊິປະມານນີ້ແຫຼະພີ່ນ້ອງເອີຍ. ບັນຍາກາດຍາມເຊົ້າໆເນາະ ກະປະມານຕອນນີ້ 6 ໂມງກວ່າພີ່ນ້ອງ ກະພາກັນມາດຳໄຮ່ດຳນາ ທາງຄອບຄົວນີ້ກະໄດ້ເນາະ. ນີ້ບັນຍາກາດ. ເອົ້າ ໂອເຄພີ່ນ້ອງເອີຍ ວາລະກະຊິໄດ້ຂໍຕົວລ່ຳລາໄປກ່ອນບາດນີ້ພີ່ນ້ອງເອີຍ. ຊິປ່ອຍໃຫ້ທາງອັນແມ່ຄຳຕາ ນ້ອງແນນນາ ດຳນາຕໍ່ພີ່ນ້ອງເອີຍ. ສູ້ເດີແນນນາ ສູ້ໆ. ເອົາ ຊິໄປເອົາກ້າບໍ່ບາດນີ້? ໂດຍ. ວາລະກະຊິໃຫ້ຊຸມເພິ່ນເຮັດວຽກຕໍ່ໄປເນາະ ຊິບໍ່ໄດ້ລົບກວນແຫຼະພີ່ນ້ອງເນາະ ເພາະວ່າມັນຊິເປັນການລົບກວນເພິ່ນເນາະ. ໃຫ້ຊຸມເພິ່ນດຳໄຮ່ດຳນາໄປເນາະ ຮັບຈ້າງໄປ. ວາລະກະຊິຂໍຕົວກ່ອນພີ່ນ້ອງເອີຍ ໄປທາງໃດກໍບໍ່ໄດ້ພີ່ນ້ອງ ຝົນຕົກແຮງ ນ້ຳຖ້ວມ ແລ້ວກະຫົນທາງກໍເປິເປື້ອນເນາະ. ພີ່ນ້ອງເອີຍ ເອົາ ພົບພໍ້ກັນໃໝ່ຄລິບໜ້າພີ່ນ້ອງ. ຄລິບນີ້ກະໄປກ່ອນເດີ. ເອົາ ສະບາຍດີເດີ ແລະ ສະຫວັດດີພີ່ນ້ອງເອີຍ ບາຍບາຍ.